ສອງ. ໂດຍ. ແຕ່ກີ້ພາກັນຢູ່ໃສຊະ? ຢູ່ລຸ່ມ. ຢູ່ລຸ່ມ. ໂດຍ. ເຈົ້າຂອງເພິ່ນໃຫ້ຍ້າຍບໍ່? ໂດຍ ເຈົ້າຂອງເພິ່ນບອກວ່າຊິຂາຍດິນຕົວນັ້ນ. ອໍ ຊິຂາຍ ແລ້ວເພິ່ນໃຫ້ຍ້າຍມານີ້ບັດນີ້. ອັນນີ້ກໍມາຂໍເພິ່ນຢູ່ອີກເທື່ອໜຶ່ງ. ໂດຍ. ໂອ້ ດິນນີ້ບໍ່ແມ່ນດິນຂອງເຈົ້າເນາະ. ສົມມຸດວ່າອັນໃນນີ້ເພິ່ນກໍຢາກຂາຍຄືເກົ່າບໍ່ຢູ່ນີ້? ແລ້ວບ່າວກໍບໍ່ໄດ້ຊື້ຫຍັງມາ ຄົນລະ 25,000 ເດີ. ໂດຍ. ໂດຍ. ໂດຍ 50,000 ເນາະ ພໍໄດ້ ມື້ໃດເປີດເທີມ? ວັນທີ 1 ເດືອນ 9. ເດືອນທີ 1. ພໍ່ນອນຢູ່ນີ້ພີ່ນ້ອງເອີຍ ເອົາກະຈອງມຸງເອົາເນາະ ມັນນອນນຳກັນບໍ່ໄດ້ເດ້ພີ່ນ້ອງ ຢ້ານມັນຫັກເນາະ ເພາະວ່າມັນເຊແລ້ວແຫຼະພີ່ນ້ອງເອີຍ. ອັນນີ້ໝ່ອງເຮັດກິນລາວພີ່ນ້ອງເອີຍ ໝ່ອງເຮັດຢູ່ເຮັດກິນເນາະ. ຢູ່ໃນນີ້ກໍສະອາດຫູສະອາດຕາອີກແບບໜຶ່ງພີ່ນ້ອງເອີຍ ແຕ່ວ່າມັນກະລຳບາກໃນການໃຊ້ຊີວິດເປັນນ້ຳເປັນໃນຫັ້ນແຫຼະພີ່ນ້ອງເອີຍ. ໝ່ອງພັກໝ່ອງເຊົາ ໝ່ອງຢູ່ໝ່ອງນອນເນາະ ແຕ່ວ່າມັນສະອາດສະອ້ານນະ ຫັ້ນແຫຼະພີ່ນ້ອງເອີຍ. ໝ່ອງຢູ່ ອ້າວ ເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກະແປກຫູແປກຕາແດ່ໜ້ອຍໜຶ່ງເນາະ ພີ່ນ້ອງເອີຍ. ພໍດີວ່າ ເອົາ ກ່ອນເດີນທາງໄປແຂວງຄຳມ່ວນເນາະ ພີ່ນ້ອງເອີຍ ເມືອງມະຫາໄຊບໍ ທາງທີມງານວ່າຊິໄປເນາະ ພີ່ນ້ອງເອີຍ ໄປຊ່ອຍຜູ້ປະສົບໄພນ້ຳຖ້ວມ ແຈກເຄື່ອງແຈກຂອງເນາະ ພີ່ນ້ອງເອີຍ. ກະແວະມາຫາທາງນ້ອງ ຈັກນ້ອງຫຍັງແຫຼະພີ່ນ້ອງເອີຍ ນ້ອງ ສາຍາເພິ່ນວ່ານ້ອງຂາຍກອຍເນາະ ພີ່ນ້ອງເອີຍ. ທາງທີມງານເພິ່ນໄດ້ເຂົ້າມາຫາເນາະ ພີ່ນ້ອງເອີຍ. ທາງບ່າວໄລກະຖືວ່າເປັນຄັ້ງແລກເນາະ ພີ່ນ້ອງເອີຍ ເຂົ້າມາຢ້ຽມຢາມທາງນ້ອງເພິ່ນເບິ່ງກ່ອນ ພີ່ນ້ອງເອີຍ. ຢູ່ກິນຈັ່ງໃດເນາະ ຢູ່ຈັ່ງໃດກິນຈັ່ງໃດ ຄືຢູ່ໃນປ່າໃນດົງແທ້ອັນນີ້ເນາະ ພີ່ນ້ອງເອີຍ. ຢູ່ກັນຈັກຄົນເນາະ ພີ່ນ້ອງເອີຍ. ໝ່ອງພັກໝ່ອງເຊົາ ໝ່ອງຢູ່ອາໄສເນາະ ພີ່ນ້ອງເອີຍ. ຄືຈັ່ງວ່າຢູ່ຜູ້ດຽວໂດດດ່ຽວຢູ່ໃນປ່າໃນດົງແທ້ເນາະ. ໄປມຸກດາຫານເລີຍເນາະ ພີ່ນ້ອງເອີຍ. ມາຫາທາງ ເປັນເຂດອີກເຂດໜຶ່ງທີ່ທາງທີມງານເພິ່ນໄດ້ພົບພໍ້ເນາະ ພີ່ນ້ອງເອີຍ. ຖືວ່າມີຢູ່ໜຶ່ງຫຼັງ ສອງສາມຫຼັງ ພີ່ນ້ອງເອີຍ. ບໍ່ຮູ້ວ່າເປັນໝ່ອງດຽວກັນບໍ່ ຫຼືຈັ່ງໃດເນາະ ພີ່ນ້ອງເອີຍ. ເອົາ ມື້ນີ້ກະເຮົາຊິເດີນທາງໄປອີກແຂວງໜຶ່ງເນາະ ພີ່ນ້ອງເອີຍ. ແຂວງອີ່ຫຍັງແຫຼະ ບ່າວໄລເວົ້າກີ້ນີ້ ພີ່ນ້ອງເອີຍ. ຊິໄປຊ່ອຍຜູ້ປະສົບໄພນ້ຳຖ້ວມຫັ້ນແຫຼະເນາະ. ແຂວງຄຳມ່ວນເນາະ ພີ່ນ້ອງເອີຍ. ທີ່ວ່າທາງບ່າວໄລໄດ້ໄປຫາທາງບ່າວບຸນເຮັງເພິ່ນຕອນນັ້ນແຫຼະເນາະ ພີ່ນ້ອງເອີຍ. ເປັນຈັ່ງໃດບ້ານບ່າວບຸນເຮັງເພິ່ນເນາະ ພີ່ນ້ອງເອີຍ. ນ້ຳຄືຊິຖ້ວມແຮງຢູ່ດອກ ຂະໜາດອັນໄປຕອນນັ້ນຝົນບໍ່ໄດ້ຕົກບໍ່ໄດ້ຫຍັງກໍຍັງ ນ້ຳກໍຍັງຖ້ວມເນາະ ພີ່ນ້ອງເອີຍ. ໝ່ອງລາວຢູ່ນະ ກະບໍ່ໄດ້ຕິດຕໍ່ຫາລາວເບິ່ງເນາະ ພີ່ນ້ອງເອີຍ ວ່າເປັນຈັ່ງໃດເນາະ ຖ້ວມບໍ່ເນາະ. ບໍ່ຮູ້ວ່າຈຳເຟສລາວໄດ້ຫຼືບໍ່ເນາະ ທາງບ່າວບຸນເຮັງເພິ່ນ ພີ່ນ້ອງເອີຍ. ກະໃນຮອບປີປາຍແລ້ວແຫຼະ ພີ່ນ້ອງເອີຍ ທີ່ເຮົາໄດ້ພົບພໍ້ທາງບ່າວບຸນເຮັງເພິ່ນເນາະ. ກະຟັງເບິ່ງເນາະ ພີ່ນ້ອງເອີຍ ວ່າຊິໄປຮອດຈຸດນັ້ນບໍ່ຫຼືບໍ່ເນາະ. ເບິ່ງນຳກັນອີກເທື່ອໜຶ່ງເນາະ ວ່າຊິເປັນຈັ່ງໃດເນາະ. ອ້າວ ໂອເຄຊະເນາະພີ່ນ້ອງ ດຽວເຂົ້າໄປຫາທາງນ້ອງໆເພິ່ນນຳກັນເລີຍເນາະພີ່ນ້ອງ ວ່າຢູ່ຈັ່ງໃດກິນຈັ່ງໃດເນາະ. ເອົາ ກ່ອນອື່ນກະກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເອີຍ. ພົບເຈີກັນຢູ່ນີ້ແຫຼະເນາະ ສະຫວັນນະເຂດເນາະ. ໄປພີ່ນ້ອງເອີຍ ດຽວເຂົ້າໄປຫາທາງນ້ອງໆເພິ່ນກັນເລີຍເນາະ. ໄປ ນີ້ແຫຼະພີ່ນ້ອງເອີຍ ໝ່ອງເພິ່ນຢູ່ເນາະ ໝ່ອງເພິ່ນພັກເພິ່ນເຊົາເນາະ. ອັນນີ້ເປັນເຕົາເກົ່າເນາະພີ່ນ້ອງເອີຍ. ອັນນີ້ເປັນເຮືອນ ອັນນັ້ນກະແມ່ນອີກຫຼັງໜຶ່ງເນາະພີ່ນ້ອງເອີຍ. ໂອ້ ນີ້ຢູ່ປ່າຢູ່ດົງເລີຍເດ້ພີ່ນ້ອງເອີຍ. ນີ້ ອັນນີ້ກະອີກກະຕູບໜຶ່ງພີ່ນ້ອງ ບໍ່ຮູ້ວ່າໝ່ອງດຽວກັນບໍ່ເນາະ ເຈົ້າດຽວກັນບໍ່ ຫຼືຈັ່ງໃດເນາະພີ່ນ້ອງເອີຍ. ດຽວຈັ່ງໄປຖາມເບິ່ງອີກເທື່ອໜຶ່ງເນາະ. ດຽວຈັ່ງໄປຖາມເລື່ອງລາວຂ່າວໆເບິ່ງນຳກັນ. ອັນນີ້ນີ້ ລາວຄືຊິເຮັດກອຍໄດ໋ນີ້ພີ່ນ້ອງເອີຍ ເຮັດກອຍໄວ້ກິນບໍ່ ຫຼືຈັ່ງໃດເນາະພີ່ນ້ອງເອີຍ. ນີ້ແຫຼະສະພາບເຮືອນຊານລາວກັນເນາະ. ໂອ້ ສະບາຍດີເດີ. ເອົາ ກຳລັງກິນເຂົ້າ. ກິນອີ່ມແລ້ວ ກິນອີ່ມແລ້ວ ກິນເຂົ້າມື້ກີ້ນີ້. ເຈົ້າກິນເຂົ້າແລ້ວລູກ ກິນເຂົ້າກ່ອນຈະເມືອ. ແກງໜໍ່ໄມ້. ໂດຍ ອັນນີ້ບໍ່ເຮືອນທີ່ເຈົ້າຢູ່ນະ? ອັນນີ້ຫັ້ນແຫຼະລູກເອີຍ. ແມ່ນ ແມ່ນເບິດບໍ່ອັນນີ້ນະ? ອັນນີ້ກໍແມ່ນ ອັນນັ້ນກໍເຮືອນລູກ ອັນນັ້ນຫັ້ນເຮືອນລູກສາວ. ເຮືອນລູກສາວ. ແມ່ນ ແຕ່ເພິ່ນບໍ່ໄດ້ຢູ່ນຳ ເພິ່ນໄປນຳຜົວເພິ່ນ. ໂອ້ ເພິ່ນໄປຫາຢູ່ຫາກິນ ຮັບຈ້າງຮັບບາຍນີ້ແຫຼະ. ໂດຍ ໂດຍ. ຍາມມື້ຄືນເພິ່ນມາຢູ່ນີ້ບໍ່? ບໍ່ ມື້ຄືນເພິ່ນກໍບໍ່ໄດ້ມາລູກເອີຍ. ເພິ່ນໄປນອນຢູ່ບ່ອນເຮັດວຽກພຸ້ນ. ເພິ່ນເຮັດວຽກຫຍັງຫັ້ນນະ? ແບບເຮັດທົ່ວໄປນີ້ແຫຼະ ເປັນກຳມະກອນເຂົານີ້ແຫຼະ. ແມ່ນເບິດເລີຍບໍ່ລູກເຈົ້ານີ້? ມີແຕ່ສອງຄົນນີ້. ໝູ່ ອັນນີ້ໝູ່ເລີຍ ໝູ່ ເອົາແຕ່ນີ້ແຫຼະ. ໜີບໃສ່ເຈົ້າກໍໄດ້ລະ ໜີບໃສ່ເຈົ້າກໍໄດ້. ເອົາແຕ່ສອງຄົນນີ້ແຫຼະ. ສອງຄົນນີ້ເນາະ ລູກເຈົ້າ. ເຈົ້າຊື່ວ່າຈັ່ງໃດລະ? ຊື່ສອນ. ຊື່ສອນ. ຜູ້ນັ້ນເດ? ຊື່ອອນ. ຊື່ອອນ ສອນອອນ. ໂດຍ. ອັນນີ້ຜູ້ເປັນແມ່ເນາະ? ໂດຍ ເປັນແມ່. ແມ່ນີ້ຫັ້ນພິມພາ ຊື່ ຊື່ພິມພາ. ແມ່ນ. ຜູ້ນີ້ເດ້ຊະ? ອັນນີ້ໝູ່ມາລິນ. ໝູ່ມາລິນ. ວ່າຊິມາກິນແກງໜໍ່ໄມ້ ບັດພໍດີເຫັນລູກມາ ກໍເລີຍພາກັນແນມເບິ່ງ. ກິນລະແມ່ ກິນແລ້ວລະ ກິນແລ້ວບໍ່? ກິນອີ່ມແລ້ວ? ຍັງ. ກິນໂລດ ກິນໂລດ. ບໍ່ຢາກ. ບໍ່ຢາກ. ອາຍ. ອາຍບໍ່? ອາຍຫຍັງ ກິນໂລດແຫຼະ. ເປັນຈັ່ງໃດ ເປັນຈັ່ງໃດ ຢູ່ຈັ່ງໃດ ຄືໄດ້ມາຢູ່ນີ້ຊະ? ໂອ້ ແຕ່ກີ້ເຈົ້າຢູ່ໃສ? ແຕ່ກີ້ຫັ້ນຢູ່ບ້ານ ໂດຍ ຢູ່ບ້ານ ແລ້ວກະມາເອົາກັບພໍ່ນີ້ຫັ້ນ ແລ້ວກະລົງມາຢູ່ພີ້ ຫາເງິນຫາຄຳນີ້ແຫຼະ. ແຕ່ກີ້ບ້ານຢູ່ໃສ? ບ້ານຫັ້ນຢູ່ພະລານ. ຢູ່ພະລານ. ແມ່ນ ບ້ານນາມ່ວງ. ບ້ານນາມ່ວງ. ຕີນພູສັງແຫລູກ. ຕາມຕີນພູເລີຍ. ໄປແບບທຸກຍາກ. ລົງມາເຮັດວຽກເຮັດງານຢູ່ພີ້ ແລ້ວມາຊື້ດິນຢູ່ນີ້ບໍ່? ບໍ່ ບໍ່ແມ່ນດິນແມ່ ຄົນລະຖົງ. ດິນໃຜຊະ? ຂໍຢູ່ລູກເອີຍ. ຂໍຢູ່ນຳເພິ່ນ. ຂໍຢູ່ນຳເພິ່ນຫຼາຍໝ່ອງ ແມ່ຍ້າຍແລ້ວເດ້ນີ້. ໂອ້ ອັນນີ້ກໍຍ້າຍຫວ່າງນີ້ ຫວ່າງເດືອນ 11 ເດືອນ 12 ນີ້ລູກເອີຍ ແມ່ຍ້າຍ. ຍ້າຍມາຢູ່ນີ້. ແມ່ນ ຍ້າຍມາຢູ່ນີ້ ແຕ່ກີ້ແມ່ກໍຢູ່ລຸ່ມນີ້ ຢູ່ນີ້. ຍ້າຍໄປເລື້ອຍໆເນາະ. ແມ່ນ ຍ້າຍໄປເລື້ອຍໆ ແບບບໍ່ແມ່ນຂອງຕົວເອງເດ້ລູກ. ຍ້າຍ ເພິ່ນບອກໃຫ້ຍ້າຍແລ້ວກໍຍ້າຍ. ເຈົ້າຫຍັບມານັ່ງພີ້ກໍໄດ້ ຫຍັບມານັ່ງພີ້. ຫຍັບມານັ່ງພີ້ ເພາະວ່າເພິ່ນຊິຖ່າຍຄລິບລົງ. ຫຍັບມານັ່ງພີ້. ໂອເຄ. ແລ້ວລູກເອີຍ ນີ້ພາລູກຢູ່ແບບນີ້ແຫຼະ. ໂດຍ. ຢູ່ໃນດົງໃນປ່ານີ້ແຫຼະ. ອາຍຸຈັກປີລະ? 9 ປີ. 9 ປີ. ຜູ້ນັ້ນເດ້? 12. 12. ໄດ້ຮຽນຢູ່ບໍ່? ໄດ້. ອໍ ໄປຮຽນຢູ່ໃສຊະ? ຮຽນຢູ່ຫຼັກ 6 ຮຽນຢູ່ຫຼັກ 6. ແມ່ນ. ຍ່າງໄປລູກເອີຍ. ຍ່າງໄປ. ຍ່າງໄປ ລົດລາງກໍບໍ່ມີ. ຕອນແລງກໍຕື່ນມາເຊົ້າກໍລຸກແຕ່ 6 ໂມງ ໄປຮອດໂຮງຮຽນກໍ ແຕ່ວ່າຕອນນີ້ 7 ໂມງ ອັນນີ້ເພິ່ນທັນໄດ້ເປີດຮຽນນີ້ເນາະ. ແມ່ນ. ເດືອນໜ້ານີ້ແຫຼະນີ້ເນາະ. ແມ່ນ. ຮຽນຮອດ ມ.ໃດແຫຼະ? ປ.3 ປີນີ້ ປ.4. ປີນີ້ ປ.4 ປ.4 ຄືກັນບໍ່? ປ.3. ເຈົ້າ ປ.3 ເອື້ອຍ ປ.4. ໂດຍ. ປີກາຍນີ້ຫັ້ນເອື້ອຍນີ້ ປ.3 ນ້ອງ ປ.12. ໂອ້ ເວົ້າເກັ່ງເລີຍພີ່ນ້ອງເນາະ. ບັດນີ້ຫັ້ນນ້ອງ ເອື້ອຍນີ້ ປ.4 ນ້ອງ ປ.3 ໄລ່ເລ່ຍກັນນະລູກນະ. ເຮັດເປັນຢູ່ບໍ່? ເຄີຍກິນຢູ່ບໍ່ແບບນີ້? ບໍ່ ບໍ່ເຄີຍກິນ ບໍ່ເຄີຍກິນລູກເອີຍ. ຂະໜົມເຂົ້າຕົ້ມນີ້ຫັ້ນ ຄັນບໍ່ມີເງິນອີ່ຫຼີຫຼໍກໍກິນບໍ່ໄດ້ ບໍ່ມີເງິນເດ້. ໃຊ່ ທາງອັນພໍ່ໄປໃສຊະ? ພໍ່ໄປເຮັດວຽກ. ພໍ່ໄປວຽກ ພໍ່ໄປເປັນກຳມະກອນເກົ່າລູກເອີຍ. ລາວກໍເຖົ້າແລ້ວ 55 ແລ້ວໃດ໋. ໂອ້ 55 ແລ້ວ. ແມ່ນ ລາວກໍເຖົ້າ ລາວກໍຄົນພະຍາດ. ໂດຍ. ແຕ່ລາວຢູ່ບໍ່ໄດ້ ຄັນຢູ່ພັດບໍ່ມີໃຜຫາເພື່ອລູກເພື່ອເຕົ້າເດ້ ລາວ. ອັນນີ້ຫາຊິຍ້າຍມານີ້ນີ້ເນາະ. ໂດຍ. ສົມມຸດວ່າເພິ່ນໃຫ້ຍ້າຍອອກ ກໍໄດ້ຍົກຍ້າຍໄປໝ່ອງໃໝ່ອີກເດ້ນີ້ເນາະ. ແມ່ນ ຈັກຊິໄປຢູ່ໃສລູກເອີຍ. ບໍ່ມີໝ່ອງຢູ່ແຫຼະ ແບບຄືບູຮານເຂົາເວົ້າຫັ້ນນະ 3 ປີຍ້າຍເຮືອນ 3 ເດືອນຍ້າຍບ້ານ ຂ້າຕ້ອງເລື່ອງແລະໄປລູກເອີຍ ໄປເລື້ອຍໆ ບໍ່ມີໝ່ອງຈອດ ແບບບໍ່ແມ່ນຂອງໂຕເອງເດ້. ແຕ່ວ່າກໍຢູ່ໃນບໍລິເວນນີ້ແຫຼະເນາະ. ແມ່ນ. ຂໍເພິ່ນຢູ່ໝ່ອງໃດກໍຢູ່ໝ່ອງນັ້ນ. ເພິ່ນໃຫ້ຢູ່ກໍຢູ່ ເພິ່ນວ່າບໍ່ໃຫ້ຢູ່ແລ້ວກໍບໍ່ຢູ່ ເຮັດໄດ້ນະ. ຄືຈັ່ງວ່າມື້ນັ້ນເຫັນທາງບໍລີຖ່າຍເຈົ້ານະ ເຈົ້າຍ່າງຂາຍກອຍບໍ່ລະ? ໂດຍ. ໄປຂາຍຢູ່ທາງໃດນະ? ຂາຍຢູ່ພຸ້ນ. ຢູ່ທາງອອກພຸ້ນບໍ່? ໂດຍ. ກໍມີຢູ່ບໍ່ຄົນຊື້? ບາງມື້ກໍມີ ບາງມື້ກໍບໍ່ມີແຫຼະລູກເອີຍ. ຖົງ 5000. ໂດຍ. ໃຜເປັນຜູ້ເຮັດ? ແມ່ນີ້ແຫຼະ. ໄປຂຸດຢູ່ໃສນະ? ຂຸດແຖວນີ້ແຫຼະລູກເອີຍ ມັນກໍອຶດແທ້ໆ. ອັນນີ້ມັນເປັນດົງເລີຍບໍ່? ມັນເປັນດົງໃນພຸ້ນ ຮອດພຸ້ນໄດ໋. ຍັງແຕ່ລະເວນບ່ອນແມ່ຢູ່ນີ້ແຫຼະ ມັນເປັນດົງ. ເບື້ອງນັ້ນກໍເຂົາເຈົ້າດຸດແລ້ວ ມັນເປັນດິນເຂົາເຈົ້າແລ້ວ. ນັ່ງເນາະ ນັ່ງເນາະ. ເບິ່ງ ໂອ້ຍ. ຜັກແວ່ນງາມດີເນາະ. ໂດຍ. ແກງໜໍ່ໄມ້ພີ່ນ້ອງເອີຍ. ກິນເຂົ້າເຊົ້າຫຼືເຂົ້າທ່ຽງ? ເຂົ້າເຊົ້າ. ເຂົ້າເຊົ້າ. ແມ່ນ. ແມ່ບໍ່ໄດ້ເຄີຍກິນເຂົ້າແຕ່ເຊົ້າລູກ ເພາະວ່າລຸກມາ ເຂົ້ານ້ຳກິນຢູ່ຈັ່ງໃດສະບັດ? ຊື້ ເຂົ້ານ້ຳ ເອົາມາໃຫ້ທອງຍັງ ແມ່ຊື້ລູກເອີຍ ຊື້ເທື່ອລະແສນ ເທື່ອລະ 50. ເງິນມີຊ່ຳໃດກໍ ສົມມຸດວ່າເງິນມີແສນຫ້າ ຊື້ຊະແສນໜຶ່ງ ແລ້ວຈົ່ງມ້ຽນ 50 ເອົາໄວ້ໃຫ້ລູກ. ທັງຜົວກັບບ້ານດຽວກັນບໍ່? ທາງຜົວນີ້ຫັ້ນບ້ານໂຄກປາຫວາຍ ຢູ່ຊະໂນ. ຢູ່ໃກ້ໆກັນກັບບ້ານເຮົາຕົວະນີ້. ແມ່ນ. ເຮົາກໍຢູ່ໂຄກໃຫຍ່. ໂອ້. ຄັນບອກນີ້ຫັ້ນ ຊື່ເຂົາຮູ້ຢູ່ບໍ່ແມ່ຍ່າ? ໃຜ? ຄັນບອກຊື່ນີ້ຫັ້ນຮູ້ຢູ່ບໍ່? ແລ້ວແຫຼະ ເຮົາບໍ່ຮູ້ແລ້ວ ເຮົາຄົນລະບ້ານນະ. ຄັນເຫັນໜ້າລາວອາດຈະຈື່ຢູ່. ບ້ານລາວຫັ້ນບ້ານໂຄກປາຫວາຍນີ້ ໂຄກປາຫວາຍ ຊະໂນນີ້. ອໍ ໂຄກປາຫວາຍເນາະ. ແມ່ນ ເຮົານີ້ຢູ່ໂຄກໃຫຍ່ເຮົານີ້. ຕະກີ້ຫັ້ນ ແຕ່ເພິ່ນຍັງເປັນບ່າວຫັ້ນ ແລ້ວເພິ່ນໄປໄທລູກເອີຍເນາະ. ເພາະວ່າແມ່ເວົ້າແຈ້ງໆຊະນະ ເພາະວ່າແຕ່ຍັງເປັນບ່າວຫັ້ນ ແມ່ ເພິ່ນຫັ້ນໄປໄທ ໄປໄທແລ້ວບາດນີ້ຫັ້ນເພິ່ນມາເອົາເມຍຢູ່ດົງນ້ອຍຫົວຄຳ ເອົາເມຍຢູ່ດົງນ້ອຍຫົວຄຳ ແລ້ວເມຍເພິ່ນເສຍບາດນີ້. ໄດ້ລູກກັບເມຍເພິ່ນຜູ້ກ່ອນນະສາມຄົນ ຍິງສອງຊາຍໜຶ່ງ ແລ້ວກໍລູກເມຍຜູ້ໜຶ່ງ. ຊິໄດ້ເປັນສີ່ຄົນ. ແລ້ວບາດນີ້ຫັ້ນມາເອົາ ແລ້ວມາເອົາກັບແມ່ນີ້ກະ ແມ່ນີ້ກະເປັນແມ່ຮ້າງ ແມ່ຮ້າງລູກໜຶ່ງ. ແຕ່ວ່າອັນນີ້ນະລູກກັບລາວເນາະ. ແມ່ນ ອັນນີ້ຫັ້ນລູກກັບເພິ່ນນີ້ ລູກກັບເພິ່ນນີ້ຫັ້ນສາມຄົນ ເສຍແລ້ວຜູ້ໜຶ່ງ ແລ້ວຍັງສອງ. ໂດຍ ໂດຍ. ນີ້ລູກເອີຍ ແລ້ວກໍເອົາກັນ ກໍບໍ່ໄດ້ຕົກໄດ້ແຕ່ງ ບໍ່ໄດ້ຮ້ອງໄດ້ຂໍ. ແບບພາກັນຍ້າຍໄປເລື້ອຍໆເນາະ. ແມ່ນ. ແລ້ວກໍເຮັດແນວໃດກໍຢູ່ໄປ ລາວກໍບໍ່ມີ ແມ່ກໍບໍ່ມີ. ເຮັດແນວໃດຄະ? ທຸກຮ່ວມໜ້າກຳພ້າຮ່ວມກັນ. ເຈົ້ານອນຢູ່ນີ້ບໍ່ເຈົ້າ? ໂດຍ. ໃຜຈະນອນຢູ່? ພໍ່. ພໍ່ກັບແມ່ບໍ່? ບໍ່. ມີແຕ່ພໍ່. ມີແຕ່ພໍ່. ເອົ້າ ພໍ່ກັບແມ່ບໍ່ໄດ້ນອນນຳກັນບໍ່? ບໍ່. ເອົ້າ ຊ່າງວ່າ ບໍ່ໄດ້ນອນນຳກັນໃດລູກເອີຍ ບໍ່ໄດ້ນອນນຳກັນ ນອນໃຜນອນມັນໃດ. ບໍ່ ລາວກໍນອນແຕ່ລາວ ຊຸຂ້ອຍກໍນອນຢູ່ເທິງນີ້. ພາລາວບ່າວຂຶ້ນເບິ່ງທາງເທິງໄດ້ບໍ່? ໄດ້. ໄປ ພາລາວບ່າວຂຶ້ນໄປເບິ່ງດູ ເປັນຈັ່ງໃດເນາະ. ແປັບໜຶ່ງເດີກ່ອນ ເຮືອນຊານ ດຽວນີ້ແຫຼະ. ຢູ່ຈັ່ງໃດພີ່ນ້ອງເອີຍ. ເຮືອນກະຮົກແທ້ໆ ເສື້ອຜ້າເພິ່ນ ເພິ່ນຂົນອອກມາເຊົ້ານີ້. ໄປເບິ່ງດູ. ໄປ ຂໍອະນຸຍາດຂຶ້ນເຮືອນແດ່ເດີ. ໂອ້ ອຶບ ອ້າວ ຮົກແທ້. ໃສເຈົ້ານອນຢູ່ໃສເຈົ້າ? ຢູ່ພຸ້ນ. ຝົນຕົກມາບໍ່ ຮົ່ວປະໂທບໍ່ນີ້ລະ? ຮົ່ວ. ເປັນຈັ່ງໃດ? ເຈົ້າໄປນັ່ງຢູ່ນຳກັນ ໄປນັ່ງຢູ່ນຳກັນ. ໃຜຈະຊື້ເຂົ້າມາໃຫ້? ຮະ? ບ່າວນິວ ບ່າວລີ ແລ້ວກໍບ່າວຕຽງທອງ. ໂອ້ ບ່າວນິວ ບ່າວລີ ບ່າວຕຽງທອງ ແລ້ວກໍບ່າວຈັນ. ບ່າວຈັນ. ມັນບໍ່ມີໝ່ອງເກັບໝ່ອງໄວ້ເນາະ ກໍເລີຍເອົາໄວ້ໃນນີ້ພີ່ນ້ອງ. ແມ່ນເບິດເລີຍບໍ່ນີ້ນະ? ເຂົ້ານ້ຳ. ໂອ້ ຊ່ຳຊິກິນບັດນີ້ເນາະ. ເຈົ້າໄປຮຽນແມ່ໃຫ້ເງິນໄປມື້ລະຈັກພັນລະ? ບາງມື້ມີກະ 10 ຖ້າບາງມື້ບໍ່ມີກະຄົນລະ 5. ຄົນລະ 5 ເນາະ. ເຈົ້າເອົາໄມ້ມາຕິດໃຫ້ເອື້ອຍເຈົ້ານະ. ໜ້າຕາຄ້າຍໆກັນເນາະ. ເປັນຈັ່ງໃດ ລຳບາກບໍ່ລະ? ຍ່າງໄປ ໂດຍ ລຳບາກເນາະ. ພໍ່ແມ່ພາຍ້າຍມາຢູ່ນີ້ຈັກເດືອນຈັກປີ? ຍ້າຍມາເດືອນ 12. ຍ້າຍມາເດືອນ 12. ໂດຍ. ແຕ່ກີ້ພາກັນຢູ່ໃສຊະ? ຢູ່ລຸ່ມ. ຢູ່ລຸ່ມ. ໂດຍ. ເຈົ້າຂອງເພິ່ນໃຫ້ຍ້າຍບໍ່? ໂດຍ ເຈົ້າຂອງເພິ່ນບອກວ່າຊິຂາຍດິນຕົວນັ້ນ. ອໍ ຊິຂາຍ ແລ້ວເພິ່ນໃຫ້ຍ້າຍມານີ້ບັດນີ້. ອັນນີ້ກໍມາຂໍເພິ່ນຢູ່ອີກເທື່ອໜຶ່ງ. ໂດຍ. ໂອ້ ດິນນີ້ບໍ່ແມ່ນດິນຂອງເຈົ້າເນາະ. ສົມມຸດວ່າອັນໃນນີ້ເພິ່ນກໍຢາກຂາຍຄືເກົ່າບໍ່ ຢູ່ນີ້ກະ? ກະຍັງບໍ່ຮູ້. ຍັງບໍ່ຮູ້. ດິນຂໍເພິ່ນຢູ່ເນາະ. ລຳບາກແທ້ພີ່ນ້ອງ ຝົນຕົກມາ. ເຈົ້ານອນນຳກັນສອງຄົນນີ້ເນາະ? ໂດຍ ນອນກັບແມ່. ນອນກັບແມ່ສາມຄົນ. ໃຜຈະນອນຢູ່ນີ້? ບໍ່ມີ. ບໍ່ມີ. ເອົາໄວ້ເຄື່ອງ. ເອົາໄວ້ເຄື່ອງ. ພໍ່ນອນຢູ່ລຸ່ມ. ເອົາຮາວໄວ້ ຮາວມາຟາດໄວ້. ເສື້ອຜ້າເອົາມາໃສຄືຫຼາຍແທ້? ບ່າວນິວລະເອົາມາໃຫ້. ໂອ້ ເສື້ອຜ້າບ່າວນິວບໍ່ເອົາມາໃຫ້? ໂອ້ ເລືອກໃຊ້ບັດນີ້ເນາະ. ຊ່ຳຊິໃສ່ພີ່ນ້ອງເອີຍ ກ່ອນຊິໃສ່ກໍຊັກກ່ອນເດີ ຢ້ານມັນຄັນມັນຫຍັງເດ້ ເສື້ອຜ້າແບບມັນດົນແລ້ວ. ພໍ່ແມ່ພາຍ້າຍໄປຕະຫຼອດເນາະ ໝ່ອງພັກໝ່ອງເຊົາພີ່ນ້ອງເອີຍ. ນ້ອງຫຍັງນະ ລືມຊື່ເລີຍ. ສອນ. ນ້ອງສອນ. ອອນ. ອອນ ນ້ອງສອນ ນ້ອງອອນ ແຕ່ວ່າສາຍາເພິ່ນນ້ອງນ້ອຍຂາຍກອຍເນາະ ພີ່ນ້ອງເອີຍ. ທາງທີມງານຕັ້ງໃຫ້ພີ່ນ້ອງເອີຍ. ຮ້ອນບໍ່? ບັດໄປອາບນ້ຳອາບໃນ ພາກັນໄປອາບຢູ່ໃສຊັ້ນລະ? ບາງເທື່ອກະອາບນ້ຳຝົນ. ອາບນ້ຳຝົນ. ບໍ່ ຍັງບໍ່ໄດ້ມີນ້ຳມີໃນໃຊ້ບໍ່? ໂດຍ. ບາງເທື່ອຝົນບໍ່ຕົກກະລົງໄປອາບຢູ່ໜອງ. ຢູ່ໜອງໃຫຍ່ໆນີ້ບໍ່? ໂດຍ. ເຈົ້າບໍ່ຢ້ານຕົກບໍ່? ກະເລິກຢູ່. ມັນເລິກ ເຈົ້າບໍ່ຢ້ານຕົກບໍ່? ລອຍເປັນ. ເຈົ້າລອຍເປັນຢູ່ບໍ່? ໂດຍ. ລະວັງເດີ ຢ່າພາກັນໄປຫຼິ້ນເດີ ນ້ຳເດີ ມັນເລິກເດ້ ນ້ຳໜອງໃຫຍ່. ເຄີຍກັນໄປລົງຫຼິ້ນຢູ່ບໍ່? ເຄີຍ. ເອີ ລະວັງເດີ. ກະມີຜູ້ໃຫຍ່ຢູ່. ບາງເທື່ອກໍແມ່ລົງໄປຫຼິ້ນ ລົງໄປອາບນຳ. ແບບວ່າມີແຕ່ເດັກນ້ອຍຫັ້ນນະ. ຢ້ານວ່າມີແຕ່ເດັກນ້ອຍພາກັນລົງໄປຫຼິ້ນນ້ຳຫຼິ້ນຫຍັງ ລະວັງເດ້ ນ້ຳໜອງໃຫຍ່ຄັບ. ຄັນສົມມຸດວ່າມີພອນຂໍ້ໜຶ່ງ ໃຫ້ເຈົ້າຂໍ ເຈົ້າຢາກໄດ້ຫຍັງລະ? ດິນ. ຢາກໄດ້ດິນ. ໂດຍ. ໂອ້ ຢາກໄດ້ດິນເນາະ. ໃນນີ້ເພິ່ນຢາກຂາຍບໍ່ ໃນນີ້ເພິ່ນຂາຍ? ມີແຕ່ທາງໃນ. ທາງໃນພຸ້ນ. ໂດຍ. ເພິ່ນຢາກຂາຍເທົ່າໃດນະ? ຖ້າເຮືອນໂຕມັນໂຕໃໝ່ໆ ຫາກະກໍ່ຫວ່າງເດືອນ 10 ແລະ ເຈົ້າຂອງເພິ່ນຢາກຂາຍກະປະມານ ເພິ່ນເວົ້າກັບເບົາລີມື້ວານນີ້ ເວົ້າວ່າ 500,000 ແລະ ບາດນີ້ 500,000 ບາດນະ? ໂດຍ. 500,000 ບາດ ແລະ ເພິ່ນກໍບອກວ່າຫຼຸດໃຫ້ 450,000. ໂອ້ໂຫ. ຖ້າຫຼັງໂຕຢູ່ໃນກະປະມານ ໂອ້ ແບບມັນເປັນ 250,000 ແບບເປັນເຮືອນເລີຍບໍ່? ໂດຍ. ໂອ້ ດິນພ້ອມເຮືອນ. ດິນພ້ອມເຮືອນ. ໂດຍ. ເປັນດິນຈັດສັນບໍ່? ບໍ່. ແຕ່ວ່າເຮືອນນະ ເຮືອນເພິ່ນເຮັດແລ້ວແລ້ວບໍ່? ເຮັດແລ້ວແຫຼະ. ຖ້າຫຼັງໂຕຢູ່ໃນກະມັນຢາກເກົ່າໜ້ອຍໜຶ່ງ. ໂຕຢູ່ໃນນະມັນຈັກແສນບັດ? 250,000. 250,000. ໂດຍ. ໂອ້ ໜັກຢູ່ເດ້ພີ່ນ້ອງເອີຍເນາະ. ຢາກໄດ້ເຮືອນເນາະ ຮ້ອນ ໄປຊິໄປລົງໄປ ເບິ່ງ ດຽວລາວບ່າວຊິເອົາເງິນໄປໃຫ້ຊື້ຂະໜົມເດີ. ລາວບ່າວກໍບໍ່ໄດ້ຊື້ຫຍັງມາ ຄົນລະ 25,000 ເດີ. ໂດຍ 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 50,000 ເນາະ ພໍໄດ້ ມື້ໃດເປີດເທີມ? ວັນທີ 1 ເດືອນ 9. ວັນທີ 1 ເດືອນ 9. ໂດຍ. ໃກ້ແລ້ວເດ້ນີ້ເນາະ ມີແລ້ວບໍ່ເຄື່ອງນັກຮອກນັກຮຽນ? ກະຍັງມີແຕ່ເຄື່ອງເບົານິວເອົາມາໃຫ້. ອໍ ມີແຕ່ເຄື່ອງຊຸດເກົ່າເນາະ ເປັນປຶ້ມ ເປັນມິກ ເປັນສໍ ມີແລ້ວບໍ່? ຍັງ. ຍັງບໍ່ມີຫຍັງເລີຍເນາະ. ຮ້ອນ ອົດເອົາ ໄປສາມີ ແຕ່ວ່າທາງລາວບ່າວກັບກ່ອນເດີບັດນີ້ເດີ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເນາະ ຢູ່ດີມີແຮງເດີ ຖ້າມີຂ່າວດີຈັ່ງໃດ ດຽວທາງລາວບ່າວຊິມາແຈ້ງໃຫ້ຮູ້ນຳກັນອີກເທື່ອໜຶ່ງເດີ. ໂດຍ ໄປ ສະບາຍດີເດີ. ສະບາຍດີ. ໂດຍ ມາລາວບ່າວຂໍໄມແດ່. ຝົນຕົກມານີ້ກໍປຽກ ສາດປຽກເບິດເດ້ນີ້ເນາະ ນີ້ພີ່ນ້ອງເອີຍ ເຮືອນຊານເພິ່ນເນາະ. ໄປຊະພີ່ນ້ອງເອີຍ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກະຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ນີ້ແຫຼະສະພາບເຮືອນຊານໝ່ອງເພິ່ນຢູ່ເນາະພີ່ນ້ອງເອີຍ. ມາຂໍຢູ່ດິນເພິ່ນເນາະ. ອັນນີ້ເປັນທາງໝ່ອງພໍ່ລາວຢູ່ບໍ່ເນາະພີ່ນ້ອງ ໝ່ອງເຮັດຢູ່ເຮັດກິນໝ່ອງນີ້ເນາະ. ບໍ່ ພໍ່ນອນຢູ່ນີ້ພີ່ນ້ອງເອີຍ ເອົາກະຈ້ອງມຸງເອົາເນາະ. ມັນນອນນຳກັນບໍ່ໄດ້ເດ້ພີ່ນ້ອງ ຢ້ານມັນຫັກເນາະ ເພາະວ່າມັນເຊແລ້ວແຫຼະພີ່ນ້ອງເອີຍ. ອັນນີ້ໝ່ອງເຮັດກິນລາວພີ່ນ້ອງເອີຍ ໝ່ອງເຮັດຢູ່ເຮັດກິນເນາະ. ຢູ່ໃນນີ້ກໍສະອາດຫູສະອາດຕາອີກແບບໜຶ່ງພີ່ນ້ອງເອີຍ ແຕ່ວ່າມັນກະລຳບາກໃນການໃຊ້ຊີວິດເປັນນ້ຳເປັນໃນຫັ້ນແຫຼະພີ່ນ້ອງ. ໝ່ອງພັກໝ່ອງເຊົາ ໝ່ອງຢູ່ໝ່ອງນອນເນາະ ແຕ່ວ່າມັນສະອາດສະອ້ານນະ ຫັ້ນແຫຼະພີ່ນ້ອງເອີຍ. ໝ່ອງຢູ່ໝ່ອງພັກໝ່ອງເຊົາເນາະ ບັນຍາກາດດີເນາະພີ່ນ້ອງເອີຍ ແຕ່ວ່າຄືຮູ້ຫັ້ນແຫຼະ ມັນໝ່ອງພັກຫັ້ນແຫຼະພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ທາງບ່າວໄລກໍຊິໄດ້ ເດີນທາງກ່ອນບາດນີ້ພີ່ນ້ອງເອີຍ. ພົບເຈີກັນຢູ່ແຂວງຄຳມ່ວນເດີພີ່ນ້ອງເດີ. FC ທາງແຂວງຄຳມ່ວນເນາະພີ່ນ້ອງ ຖ້າຜູ້ໃດຮູ້ຈັກກະສາມາດທັກທາຍກັນໄດ້ເດີພີ່ນ້ອງເດີເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວເນາະ. ໄປ ສະບາຍດີເດີເນາະ.